ກະເລື່ອງເຮືອນເລື່ອງຫຍັງນີ້ກະແມ່ນ ເລື່ອງເຮືອນໃໝ່ນີ້ແມ່ນກະບໍ່ມີເນາະພໍ່ເນາະ ມີແຕ່ຕໍ່ເຕີມນີ້ເນາະ. ເຮືອນໃໝ່ນີ້ ຄັນວ່ານັ້ນກະຢາກໄດ້ນຳແຫຼະລູກ ເຮືອນໃໝ່. ຢາກໄດ້ຢູ່ເດ້ ແຕ່ວ່າໃຊ້ອັນ ມີຂ່າວດີບໍ່ຊະນ້ອງກົມ? ຫື? ບໍ່ໄດ້ມີ ແນ່ ເຮົາເຮັດຈັ່ງໃດຊິໄດ້ເຮືອນໃໝ່ນຳໝູ່ເຮົາບາດນີ້? ຢາກໄດ້ມັນແໜ້ນມັນໜົມແນ່ແຫຼະ. ຝັນດີຍັງຢູ່ບໍ່ລະທ່ານ? ໂອ້ຍ ຈ້ອຍແບບລືມລະ. ຍັງໄດ້ພໍ່ນະ ບໍ່ແມ່ນງົວເຈົ້າບໍ່? ຮະ? ບໍ່ ຄືນັ່ງເບິ່ງກອດໆຢູ່ແຖວເນາະ. ເອົາ ສະບາຍດີພໍ່. ໂດຍ ສະບາຍດີ. ຈັ່ງໃດບໍ່ວຽກຄືວ່າຈົ່ມສະເອີເນາະ. ເອົາ ສະບາຍດີ. ໂດຍ ສະບາຍດີ. ວ້າຍ ແມ່ນກະເພາະຂຶ້ນແລ້ວບໍ່ເວີຍ? ຍັງບໍ່ໄດ້ກິນເຂົ້າ. ແມ່ນຢູ່ເບິ່ງນີ້. ອ້າໂທ້ເນາະ. ກິນເຂົ້າບໍ່ຕົງເວລາກໍແມ່ນເພິ່ນແລ້ວແຫຼະພີ່ນ້ອງເນາະ. ກິນເຂົ້າໜ້ອຍໄປກິນຢາ ຢາລົງນີ້. ເອົາ ພໍດີແລ້ວ ອອກເມືອນີ້ກໍກ້ອຍກະປອມບາດນີ້ເຮົາເນາະ. ແຍກມ່ວງ. ໃສ່ຂໍໂລດເດີ. ເອົາໂລດ. ຂອງສະພໍ່ບໍ່? ເນາະ. ເອົາ ພີ່ນ້ອງ ຈັ່ງໃດກໍຂໍກາບທັກທາຍສະບາຍດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ຕອນນີ້ກະຢູ່ໜ້າບ້ານໜ້າເຮືອນຂອງນ້ອງກົມເພິ່ນ. ຖືວ່າມາບັດນີ້ກະຫ້ວຍເນາະ ໃສ່ໃດຢ່າງຮຽບຮ້ອຍ. ເບົາລີທັງນ້ຳບາດານໃຫ້ວ່າຊັ້ນເນາະ. ໂອ້ຍ ຄັກຫຼາຍພີ່ນ້ອງເອີຍ. ບັດນີ້ຍັງຂາດເຫຼືອຫຍັງແດ່ບັດນີ້ພໍ່? ຍັງກະແປ້ນນີ້ລູກ. ຮະ? ແປ້ນນັ້ນແຫຼະ. ແປ້ນປູບາດນີ້. ແມ່ນ. ໂອ້ຍ ສ່ຳໄດ້ໃສ່ແປ້ນປູແລ້ວ ມັນຕ້ອງໄດ້ໃສ່ຄາງໃສ່ຄີງມັນ ໃສ່ຂາວມັນບໍ່ ອັນໂຕເພິ່ນຕອກແປ້ນນະ. ຂາວນັ້ນ. ໄມ້ອັນນີ້ມັນກະ ໂອ້ ໄປກ່ອນແປ້ນກ່ອນນີ້. ບໍ່ເປັນຫຍັງໃນໄມ້ນີ້ ຄັນມັນບໍ່ຖືກຝົນ. ໂອ້ ໄມ້ວິກນະ. ແມ່ນ. ພໍໝັ້ນໃຈເນາະ. ເຈົ້າ. ຫ້ອງນີ້ກໍຍັງບໍ່ໄດ້ມີຜັກເລີຍ ບໍ່ມີຜັກເລີຍ. ໃຫ້ລາມເອົາ. ເພາະອັນໃນແອ້ມແຕ່ຜາຊື່ເນາະ. ແມ່ນ. ບັດຈັ່ງໃດອັນຜາເດ້ ເຈົ້າຄືບໍ່ອັນມ້າງອັນ ຜາກະຖ້າຫວານໄອ້ນ້ອງຜູ້ໃດເຂົາຍັງຄາວຽກການງານ. ໂອ້ ເຮັດຜູ້ດຽວກໍບໍ່ເປັນອີກເນາະ. ປ່ອຍມັນຂຶ້ນໄປກໍມັນບືນໆ ຍັງອັດ. ອໍ ໂດຍ ສະບາຍດີລະ. ສະບາຍດີ. ໂດຍ ເພາະວ່າອັດທວນອີກເນາະ. ເຈົ້າ. ອັດນີ້ກໍຊິເອົາຜ້ານີ້ບໍ່ອັດ ຫຼືວ່າສັງກະສີ? ຝາກະແຕະນີ້. ອັນນີ້ນະຄືເຮືອນນ້ອງເຕ້ຍນະ ບ່າວຕ້ານະໄລ່ ແຕ່ວ່າເອົາສັງກະສີອັດນະ ມັນກະຊິທົນກວ່າຝາ ເພາະວ່າເອົາຝາໄປອັດທວນນີ້ ຝົນກໍຢາກຍ້ອຍຄືເກົ່າແມ່ນບໍ່? ແມ່ນ. ແຕ່ວ່າມັນກະກັນສາດໄດ້ຢູ່. ແມ່ນ. ແຕ່ວ່າກໍຢາກຍ້ອຍ. ແມ່ນ. ແຕ່ວ່າຖ້າເອົາສັງກະສີເນາະ ມັນກະໂອເຄນະ ໂອເຄເນາະ. ແມ່ນ. ກະເລື່ອງເຮືອນເລື່ອງຫຍັງນີ້ກະແມ່ນ ເລື່ອງເຮືອນໃໝ່ນີ້ແມ່ນກະບໍ່ມີເນາະພໍ່ເນາະ ມີແຕ່ຕໍ່ເຕີມນີ້ເນາະ. ເຮືອນໃໝ່ນີ້ ຄັນວ່ານັ້ນກະຢາກໄດ້ນຳແຫຼະລູກ ເຮືອນໃໝ່. ຢາກໄດ້ຢູ່ເດ້ ແຕ່ວ່າໃຊ້ອັນ ມີຂ່າວດີບໍ່ຊະນ້ອງກົມ? ຫື? ບໍ່ໄດ້ມີ ແນ່ ເຮົາເຮັດຈັ່ງໃດຊິໄດ້ເຮືອນໃໝ່ນຳໝູ່ເຮົາບາດນີ້? ຢາກໄດ້ມັນແໜ້ນມັນໜົມແນ່ແຫຼະ. ຝັນດີຍັງຢູ່ບໍ່ລະທ່ານ? ໂອ້ຍ ຈ້ອຍແບບລືມຫຼັບຊ້ຳບໍ່ຈັກແຫຼະ. ລົດລາງມານະ ກໍຍັງບໍ່ມີຄືມື້ລົດຖອກລົດໄຖ. ແຕ່ເວົ້າມາມັນຍັງຫຼາຍຢູ່ເນາະພໍ່ເນາະ. ເຈົ້າ. ເຄື່ອງໃຊ້ອຸປະກອນແບບວ່າ ເຈົ້າ ໃນການດຳລົງຊີວິດ ການທຳມາຫາກິນ ເຮັດຢູ່ເຮັດກິນ ພໍແລ້ວກະ ແມ່ນ ພີ່ນ້ອງເນາະ. ແມ່ນແຫຼະ. ບັດອັນໃນຕົນໃນໂຕພໍ່ຄືວ່າໃຊ້ຈະດີຂຶ້ນຢູ່ບໍ່? ມັນໝົດຢານະກິນເລີຍ ໝົດເງິນຊື້ເລີຍ. ເປັນເບົາຫວານບໍ່ເຈົ້າວ່ານະ? ແມ່ນຫຍັງເກາະ? ແມ່ນ. ມັນເປັນເບົາຫວານ ເວົ້າຂໍໂທດນຳລູກ ມັນຍ່ຽວດຸ ກາງຄືນກໍທ່ຽວຍ່ຽວ. ໂອ້ ແມ່ນແລ້ວຊັ້ນ. ຈັກມື້ນີ້ເທື່ອ ເພາະວ່າເບິ່ງສະພໍ່ລາວກໍຢາກຜອມໆຢູ່ພີ່ນ້ອງ. ເອົາກິນນັ້ນສະບາຍດີກວ່າພີ້ ບັດໄຄແດ່ຈັກໜ້ອຍ. ມັນ ເບົາຫວານແຫ້ງນີ້ນະ. ແມ່ນ. ພໍ່ບ່າວຕ້າກໍເປັນເນາະ ແລ້ວກໍພີ່ອ້າຍກໍເປັນ ເຈົ້າແມ່ກໍເປັນນະ ແລ້ວກໍ ແມ່ນ ໂອ້ຍ ມີຢ່າງໜຶ່ງເນາະ ຖ້າວ່າເຮັດໄດ້ ຄະລຳໄດ້. ເຈົ້າ. ທາງທ່ານໝໍເພິ່ນບອກວ່າ ບໍ່ໃຫ້ກິນເຂົ້າຫຼາຍ. ເຈົ້າ. ສົມມຸດວ່າເຄີຍກິນຄາບ ໜຶ່ງເນາະ ບ້ານເຮົາ ເອົາ ເວົ້າບ້ານເຮົາຊະ. ເຈົ້າ ເຈົ້າ. ສ່ຳສອງກຳປັ້ນຊີ້ນະ. ເຈົ້າ. ບັດນີ້ລົດລົງມາໃຫ້ເຫຼືອກຳປັ້ນໜຶ່ງເນາະ. ເຈົ້າ. ຫຼືວ່າເຄີຍກິນສ່ຳໄຂ່ເປັດເນາະ ລົດລົງມາໃຫ້ສ່ຳໄຂ່ໄກ່ຊະ. ເຈົ້າ. ໃຫ້ກິນໜ້ອຍລົງແຕ່ລະຄາບ ແລະໃຫ້ກິນອາຫານຫຼາຍໆ ເປັນຜັກເປັນຫຍັງ ໃຫ້ກິນແບບຂອງແກ້ມມັນຫຼາຍໆຊີ້ນະ ເພາະວ່າ ເຈົ້າ ເຈົ້າ. ເຂົ້ານັ້ນທາດນ້ຳຕານຫຼາຍເພິ່ນວ່າເນາະ. ແມ່ນ. ອັນນີ້ຈາກທີ່ທ່ານໝໍເພິ່ນແນະນຳພີ່ນ້ອງເນາະ. ແມ່ນ. ກິນກະຄວນໃຫ້ກິນເຂົ້າເຈົ້າເພິ່ນວ່າ ຖ້າກິນເຂົ້າໜຽວນີ້ທາດນ້ຳຕານຢາກຫຼາຍ. ແມ່ນ ແມ່ນ. ແມ່ນ ຄຳລູກວ່າ. ແລ້ວກະ ຢາຕົວອັນທີ່ອ້າຍເຈົ້າກິນ ພໍ່ເຈົ້າກິນນີ້ ຢາແທ້ໆບໍ່? ບໍ່ມີ. ບໍ່ມີ. ມີແຕ່ຄລຳ ແລ້ວກະກັບກິນນັ້ນ ບໍ່ກິນຂອງຫວານ ພໍ່ລູກນັ້ນ ກິນເຫຼົ້າ ກິນເບຍ ກິນເອັມຮ້ອຍ ກິນຫຍັງກໍແລ້ວແຕ່ ລາວບໍ່ກິນເດັດຂາດເນາະ. ກິນມື້ໃດນີ້ແມ່ນ ເວົ້າຂໍອະນຸຍາດນຳ ກະຖ່າຍເບົາເບິດຄືນ ຄືເຈົ້າວ່າແຫຼະ. ແມ່ນ. ແລ້ວກໍ ແມ່ນ. ເຫຼືອງໂລດແຫຼະ. ແມ່ນ. ພີ່ອ້າຍລູກນັ້ນຂຶ້ນຫົວຄັນໄດຍັງຊິບໍ່ຢາກໄດ້ແຫຼະ ຈ້ອຍ. ເຈົ້າ. ລົມພັດກໍຊິປິວລະ. ແມ່ນ. ຍ້ອນຄະລຳບໍ່ໄດ້. ແມ່ນ. ຄະລຳບໍ່ໄດ້ແຫຼະ ເຮົາບຳບັດບໍ່ໄດ້ໜຶ່ງ ຄົນບ້ານເຮົາເນາະ ພີ່ນ້ອງເນາະ. ເຈົ້າ. ຈັກຊິກະລຳແນວໃດຊີ້ນະ ເພາະວ່າກະ ເອົ້າ ເວົ້າແລ້ວກະຫຼັກໆເລີຍກະເອົາເຂົ້າຫັ້ນແຫຼະເປັນໃຫຍ່ນະ. ເຈົ້າ. ຖ້າຊິກິນຊີ້ນກິນໄຂ່ໂນ່ນນີ້ນັ້ນກະ ມັນກະເວົ້າເລື່ອງເງິນອີກເນາະ. ແມ່ນ. ຊື້ຊີ້ນຊື້ໄຂ່ ຖ້າຫາກິນຕາມທຳມະຊາດເຮົາ ພີ່ນ້ອງເນາະ ໄຂ່ມົດແດງວ່າຊັ້ນ ກະປິກກະປອມ ຫຼືວ່ານົກໜູປູປີກໄປກະພໍສ່ຳນັ້ນຊີ້ນະ. ເພິ່ນວ່າຈະວ່າຊີ້ນ ເພິ່ນວ່ານັ້ນກະຢາກຜິດ ຜິດແລ້ວ ຊີ້ນເບົາຫວານຜິດ. ພໍ່ລູກເດີ ຄວາມລາວຄະລຳແບ້ນີ້ລາວກໍບໍ່ກິນ. ແມ່ນ. ຊີ້ນງົວນີ້ລາວກໍກິນບໍ່ຫຼາຍ ຫຼືວ່າທິດໜຶ່ງກິນຊະເທື່ອໜຶ່ງສອງເທື່ອ ແລ້ວກໍກິນກໍຄວນກິນໜ້ອຍເນາະ. ເຈົ້າ. ເອັມຮ້ອຍແຮງບໍ່ໃກ້ເລີຍ ນ້ຳບອກນ້ຳຫວານລາວບໍ່ແຕະເລີຍ. ແມ່ນ. ຂ້ອຍບັດຍັງຄະລຳບໍ່ໄດ້ ວັດວ່າຫັ້ນແຫຼະ. ເອີ ຊ່ຳຄະລຳບໍ່ໄດ້ແລ້ວໜັກໜາເດ້. ແມ່ນ ແມ່ນ ແມ່ນ. ເພາະວ່າຢາປົວເບົາຫວານເດີ. ແມ່ນ. ປົວໃຫ້ຫາຍຂາດບໍ່ໄດ້. ແມ່ນ. ຈາກທີ່ໝໍເພິ່ນກໍວ່າໄດ້ກ່ອນນີ້ເນາະ. ເຈົ້າ. ຊ່ຳຄືປົວຫາຍຂາດໄດ້ ພໍ່ລູກນັ້ນເຊົາແລ້ວ. ເຈົ້າ. ລາວຄະລຳ. ເຈົ້າ. ປາດ ແມ່ນ. ຄະລຳຄັກຄະລຳແນ່ອີ່ຫຼີ. ນີ້ເປັນເບຍເປັນຫຍັງຂ້ອຍກໍບໍ່ໄດ້ກິນດອກ. ມື້ແຕ່ງດອງ ໄປດອງຂອງຊະລາເຂົາ ເຂົາກໍອົດຢູ່ໝູ່ຫີນນີ້ ພັກເສຍກ່ອນຕົວະ. ເບຍນີ້ຍັງ ເບຍຍັງບໍ່ສ່ຳພວກເອັມຮ້ອຍເນາະ. ພວກເອັມຮ້ອຍ ພວກນ້ຳຫວານນີ້ແມ່ນ. ປາດໂທ້ ຂຶ້ນໄວ. ໝາກໂມນີ້ກໍຜິດ. ແມ່ນ. ແຕງໂມນີ້ ແມ່ນແຫຼະ. ເພາະວ່າ ວ່າແຕ່ແນວຫວານວ່າຈັ່ງຊັ້ນໄປ. ບັດນີ້ພໍແຮງເຈົ້າຕົກແລ້ວ ເຈົ້າແຮງຊິໂວບລົງ ໂວບລົງໄດ໋. ແມ່ນ. ອັນນີ້ເວົ້າຕາມຈິງ ຈາກທີ່ໃນເຮືອນເປັນລົດກ່ອນນີ້ເນາະ ພີ່ອ້າຍລູກນັ້ນ ໂອ້ຍ ໃຫ້ລາວຍ່າງບໍ່ເຊົາເມື່ອຍນີ້ ບໍ່ຮອດດອກລົດນະ ພີ່ນ້ອງເອີຍເນາະ. ແຕ່ວ່າເຂົ້າລາວກິນຫຼາຍ ເຂົ້ານະ ຖ້ວຍເຝີໜຶ່ງນີ້ບໍ່ອີ່ມ ແຕ່ວ່າຫຸງເຂົ້າກະ ບັດນີ້ທາດນ້ຳຕານເຮົາມັນກໍຫຼາຍ ຖ້າບໍ່ກິນເຂົ້າຫຼາຍລາວກໍເມື່ອຍ. ແມ່ນ. ບັດພະຍາດເຮົາພາຢາກເດ້. ແມ່ນ. ບັດນີ້ເຮົາຄຸມບໍ່ໄດ້ບັດນີ້. ແມ່ນ. ເຮົາຄຸມບໍ່ໄດ້ ເພາະວ່າໄປໂຮງໝໍເພິ່ນກໍແນະນຳໃຫ້ໄປນອນບຳບັດຢູ່ໂຮງໝໍ. ແມ່ນ. ບັດນີ້ເພິ່ນບັດໄລ່ເປັນຄືນລະບັດນີ້ເນາະ. ແມ່ນ. ສົມມຸດວ່າຄືນລະ 200,000 300,000 ແມ່ນ ເພື່ອເຈົ້າຊິເຊົາບັດນີ້ຊີ້ນະ. ແມ່ນ. ບັດຜູ້ເປັນເມຍກໍບໍ່ໄດ້ມີເງິນດຳເງິນເດືອນເນາະ ຜູ້ເປັນຜົວກໍບໍ່ມີເງິນດຳເງິນເດືອນ. ແມ່ນ. ຄືມະນຸດເງິນເດືອນເດ້ ຖ້າເຮົາບໍ່ເຮັດກໍແມ່ນຈົບ. ແມ່ນ. ເຮົາຊິໄປນອນໂຮງໝໍຊັ້ນ ໃຜຫາເງິນໃຫ້ຊີ້ນະ ເພິ່ນ ແມ່ນ ມັນກະໄປໄດ້ແຕ່ລະຄາວພີ່ນ້ອງເນາະ ແຕ່ຊິໄປນອນບຳບັດນະ ມັນກະບໍ່ໄດ້. ບໍ່ໄດ້. ເຮົາມັນບໍ່ມີເງິນມີຄຳ ຄືແບບມັນພໍນີ້ແຫຼະ ຄັນເວົ້າຊິວ່າ ໄປນຳໝອດນຳຢາ ໄປນຳໂຮງໝອດໂຮງໝໍ ກໍເງິນກໍບໍ່ມີ. ຖ້າຊິຂາຍງົວກໍຄິດຫາງົວກໍບໍ່ເຫັນ. ບໍ່ມີ. ທີ່ຄອກຢູ່ໂຕກໍບໍ່ມີ ຄວາຍກໍບໍ່ມີຜູ້ໂຕ. ສົມມຸດວ່າມີຊະສອງໂຕສາມໂຕຂາຍ ມັນບໍ່ແມ່ນຊິເຊົາບາດດຽວເນາະ. ແມ່ນ. ງົວກໍ ເອົ້າ ສົມມຸດວ່າໄດ້ຊະໂຕສີ່ຫ້າພັນ ເຈັດແປດພັນ. ແມ່ນ. ໄປໂຮງໝໍສອງສາມເທື່ອກໍເບິດແລ້ວ. ແມ່ນ. ຊິໄປຂາຍນານີ້ແຮງຈົບເຫເລີຍນີ້. ແມ່ນ. ນ້ອງກົມນີ້ ຮຽບຮ້ອຍ ນ້ອງກົມບໍ່ມີນາບາດນີ້ ແລະ ຈົ່ງໄວ້ໃຫ້ນ້ອງກົມນີ້ ນ້ອງກົມເນາະ. ໂດຍ. ບໍ່ແລ້ວກໍບໍ່ໄດ້ຕິດແມງຈັນບໍ່ ບ່າວເຫັນຮ້ອງຍົວໆຢູ່. ບໍ່ໄດ້ຕິດ. ມັນຍັງບໍ່ຫຼາຍ ຍັງບໍ່ຫຼາຍເນາະ. ແນວໃດບໍ່ຕາ ມັນຍັງບໍ່ຫຼາຍ. ເອີ ຖ້າມັນຫຼາຍຕິດຂາຍເດີ. ໂດຍ. ບ່າວຢາກຢູ່ ບ່າວກໍໄດ້ ກີ້ວ່າ ໂອ້ຍ ໄປມື້ນີ້ໄດ້ກິນແມງແຄງຫຼືກ້ອຍກະປອມ ນ້ອງກົມໄດ້ກິນແຍ່ໄຂ່ມົດແດງແທ້ໆແລ້ວວ່າ ເພາະວ່າແບກແມ່ແສກກໍບໍ່ແພ້. ໂອ້ຍເນາະ. ແລ້ວແຫຼະນ້ອງກົມເນາະ. ບໍ່ແລ້ວກະ ເລື່ອງນີ້ມີແຕ່ວ່າໃຫ້ເຈົ້າຄະລຳເດີ. ເຈົ້າ ເຈົ້າ. ເພາະວ່າຖ້າເຮົາຊິເວົ້າວ່າກິນຢານັ້ນກິນຢານີ້ນະ ມັນພໍແຕ່ບັນເທົາ. ເຈົ້າ ຢ້ານວ່າມັນດີນ້ຳຢອກນ້ຳຢາ ຢາກໃຫ້ລູກຊື້ມາໃຫ້ແດ່ຊັ້ນເນາະ. ເພາະວ່າຈັກຊິຊື້ຢາຫຍັງຊີ້ນະ ເພາະວ່າເຖົ້າພໍ່ລາວກໍມີແຕ່ໃຊ້ສູດຄະລຳເອົາ. ເຈົ້າ. ແຕ່ກິນກາເຟຄືເຈົ້າເວົ້ານັ້ນ ມັນກໍມີຜົນດີຢູ່ ແຕ່ວ່າຜົນຂ້າງຄຽງມັນກໍຫຼາຍຄືກັນ. ແມ່ນ. ຜົນຂ້າງຄຽງກໍຫຼາຍ ແລ້ວກໍລາຄາກໍແພງອີກແລ້ວ ກາເຟນະກໍໄດ້. ແມ່ນ ແມ່ນ. ແຮງດີອັນເຈ້ເຮີບນີ້ມັນຕົກຢູ່ໂຊບໜຶ່ງ 800,000 ນະ. ແມ່ນ ແພງຄືບ່າວຕ້າເວົ້າແຫຼະ. ແມ່ນ. ຄັນວ່າສະບາຍດີກໍພວກຄຸພີ່ຍັງວ່າແສນປາຍ. ຖືວ່າຖ້າກິນໄດ້ກະຈັ່ງໃດເພິ່ນກິນຕົ້ນບີກະທິງບ້ານເຮົາເນາະ ເວົ້າແລ້ວກະເຄືອຕົວຫໍຕະແຮ່ນັ້ນແນ່ ມັນຂົມໆ ກິນຂົມຫຼາຍກະບໍ່ດີອີກ ເພາະວ່າ ແມ່ນ. ແພ້ຕັບເນາະ. ແມ່ນ. ກິນຢາຫຼາຍກະບໍ່ດີພີ່ນ້ອງ. ແມ່ນ. ທາງທີ່ດີນະ ຄະລຳເອົາ ແລ້ວກະ ເຈົ້າ. ອັນແນວໃດຮູ້ວ່າເຮົາກິນແລ້ວມັນຜິດກະບໍ່ກິນ ເພາະວ່າເບົາຫວານແຮງນັ້ນ ພໍມັນນີ້ລົງໄປໜັກໆແລ້ວ ໝາກຂະຫຼັງເຮົາກໍເສື່ອມເດ້. ແມ່ນ. ພີ່ອ້າຍນັ້ນ ແມ່ນ. ຂ້າງໜຶ່ງນະໃຊ້ງານບໍ່ໄດ້ແລ້ວໝາກຂະຫຼັງ. ແມ່ນ. ອີກຂ້າງໜຶ່ງລາວກໍລີບແຫຼະ. ແມ່ນ. ນີ້ແຫຼະຈັ່ງວ່າ ໂອ້ຍເນາະ ບາງຄົນນະ ເອົາແຕ່ຊິເປັນໄປຈັ່ງວ່າ ເຮົາບັດມະນຸດ ເຮົາບັດມະນຸດເງິນເດືອນນະ ມະນຸດຫາເງິນຄືເວົ້າແຫຼະ ຈຳເຮົາບໍ່ຫາ ຈຳລາວບໍ່ຫາ ລູກເມຍບໍ່ຫາ ກໍມັນບໍ່ມີຜູ້ສົ່ງຜູ້ຢືນແມ່ນບໍ່? ແມ່ນ. ກໍບໍ່ເຖິງຂັ້ນວ່າທຸກຍາກປາກໝອງແຮງດອກພີ່ນ້ອງເນາະ ແຕ່ວ່າເຮົາບັດມັນບໍ່ມີຊິພໍຊິໄດ້ໄປຈຸນເຈືອຄູ່ມື້ ຄູ່ມື້ນອນບຳບັດຫັ້ນນະ. ຫາບໍ່ຮູ້ບໍ່ທັນອັນນີ້ເນາະ. ເຮົາບັດບໍ່ແມ່ນຊິວ່າ ໂອ້ ນອນນັ່ງຢູ່ເຮືອນກໍມີເງິນເດືອນເຂົ້າມາຊີ້ນະ. ແມ່ນ. ເງິນ 10,000 ນີ້ບໍ່ໄດ້ພໍເດືອນເດ້ ເງິນ 10,000. ມັນຊິພໍເດືອນຈັ່ງໃດ ລູກເອີຍ ເງິນ 10,000. ບ່າວຫວຽດສັກຢາສາມເຂັມເບິດ 3,000 ນະ. ແມ່ນແທ້. ບັດນີ້ໄປນອນໂຮງໝໍ ສົມມຸດວ່ານອນສັກຈັກທິດໜຶ່ງຫະ. ແມ່ນ. ມັນຊິນັບຍັງສາມເຂັມບາດ. ແມ່ນ. ອັນນີ້ພໍບອກເມືອແລ້ວໃຫ້ເພິ່ນກວດຄືນນີ້ ຢ້ານກະເພາະ ມັນກະເພາະນຳກໍມີ ມັນວ່າບໍ່ໄດ້ ເພິ່ນເຈີ. ມັນຢາກໄລ່ໆກັນໄດ້ຂອງພວກ ແມ່ນ ແບບໄດ້ເປັນນະ. ໃຫ້ເພິ່ນກວດຄືນອີກລູກເອີຍ. ແລ້ວກະນີ້ເດ້ ຮາກໄມ້ນຳພໍ່ຕູ້ນ້ອງເຕ້ຍເດ້ ເຈົ້າເຄີຍກິນຢູ່ບໍ່? ນີ້ກໍດີເບົາຫວານກັນໄດ໋. ບໍ່. ບູຊານຳເພິ່ນນັ້ນ ຊຸດລະແສນບໍ່ ບ່າວຫວຽດ? ຊຸດລະແສນບໍ່ເນາະ? ປະມານນັ້ນ. ກະດົນເຕີບເດ້ ມັນຫຼາຍມັດເນາະ. ແມ່ນ. ປາໂທ້ ແຕ່ກະເຫັນຫຼາຍຄົນໄດ້ມາເອົານຳລາວ. ເຈົ້າ. ເຈົ້າຈັກລາວຢູ່ຕິ? ຜູ້ໃດ? ອັນຜູ້ເຕ້ຍໆນະບໍ່? ເອີ. ຜູ້ຈຳໜ່າຍຮາກໄມ້ ຜູ້ເຕ້ຍໆ ໝໍວີບໍ່? ທະວີບໍ່? ຈັ່ງວ່າແມ່ນຈັກ. ເຮືອນນັ້ນ ດິນນັ້ນນະບໍ່? ເອີ ເຮືອນດິນນະ. ແມ່ນ ເຮືອນມີໜອງສະ. ເອີ ນັ້ນແຫຼະ ນັ້ນແຫຼະ. ເຈົ້າເຄີຍລອງຢູ່ບໍ່ຮາກໄມ້ລາວ? ເຄີຍ. ເປັນຈັ່ງໃດລະ? ຫາກກິນກໍມັນກໍທຳມະດາ ເຈົ້າຂອງແບບເຈົ້າເວົ້ານີ້ ມັນຄະລຳບໍ່ໄດ້ວ່າ. ແມ່ນ. ແມ່ນແຫຼະ. ຄືໝໍເພິ່ນກໍບອກໄດ໋ ຊາ ແມ່ນແຫຼະ ຊາພາພີ່ອ້າຍ ພາພໍ່ພາແມ່ເພິ່ນໄປ ເພິ່ນກໍບອກ. ແມ່ນ. ແບບເພິ່ນວ່າມັນບໍ່ມີຢາປົວ. ແມ່ນ. ມີແຕ່ບັນເທົາເນາະ ແລ້ວກໍຄະລຳເອົາ ເພິ່ນເວົ້າແນວນີ້ແຫຼະ ກໍມັນເລີຍແບບ ຈັກຊິເຮັດແນວໃດ. ແມ່ນ ແມ່ນ. ຄວາມເວົ້າ ຕາເວົ້ານີ້. ເອົ້າ. ແມ່ນແຫຼະ. ຖ້າເຮົາຄະລຳໄດ້ ເບົາຫວານມັນກໍລົດລົງເນາະ. ແມ່ນ. ພໍເຮົາກິນປຸບ ມັນກໍຂຶ້ນອີກຊີ້ນະ. ແມ່ນແຫຼະ. ແຕ່ວ່າມັນຂຶ້ນຂ້າງນີ້ ຫົວນີ້ມັນວິນ. ໂອ້ຍ ຮອດເຈົ້າລຸກ ຮອດເຈົ້າຢາກຫງາຍຫຶ້ມພຸ້ນແຫຼະ. ຫວານຕັ້ງຊົງເອົາຂຶ້ນນີ້ ບໍ່ໂທ້ ມິ່ງໂລດລຸກ. ຢາກຍາກ ບັດນີ້ຄະລຳຫຼາຍກະເຮັດໃຫ້ຮ່າງກາຍເຮົາບັດຜອມບາດນີ້ ເອົາ ມັນຂາດສານອາຫານເດ້. ແມ່ນ. ແນວນີ້ແຫຼະເພິ່ນຈັ່ງວ່າ ອັນນີ້ຖ້າເວົ້າຢູ່ໃນເມືອງເນາະ ຫຼືວ່າຜູ້ທີ່ເພິ່ນມີແດ່ຊີ້ນະ. ເຈົ້າ. ເພິ່ນນະກິນເຂົ້ານະນ້ອຍ ແຕ່ວ່າກິນກັບແກ້ມ ກິນອາຫານຫຼາຍຊີ້ນະ. ແມ່ນ ເປັນ ແມ່ນ ເປັນປາ ເປັນຊີ້ນ ເປັນຜັກເນາະ. ຊີ້ນກໍເພິ່ນບໍ່ໃຫ້ກິນຫຼາຍເດ້. ແມ່ນ. ເນັ້ນປາ ເນັ້ນຜັກເນາະ. ແມ່ນ. ເນັ້ນໄຂ່ ແນວບຳລຸງເດ້. ບຳລຸງ. ແມ່ນແຫຼະ. ເຂົ້າເຮົາກິນໜ້ອຍແທ້ ແຕ່ເຮົາກິນພວກນັ້ນ ແຕ່ວ່າພວກນັ້ນມັນບໍ່ມີທາດນ້ຳຕານຄືເຂົ້າເດ້. ແມ່ນ. ນີ້ກໍເວົ້າຕາມໝໍເພິ່ນແນະນຳໄດ໋. ແມ່ນໆ. ຄວາມເຈົ້າວ່າ ແຕ່ວ່າໝາກແຕງໂມບໍ່ນີ້ຜິດເນາະ. ແຕງໂມນີ້ຜິດ ໝາກຫຸ່ງນີ້ບໍ່ຢາກຜິດປານໃດເນາະ ແລ້ວກໍໝາກພ້າວນີ້ກໍບໍ່ຢາກປານໃດ. ໝາກຫຸ່ງນີ້ເຂົາກໍບໍ່ໄດ້ກິນຕະຫຼອດເລີຍດຽວນີ້. ເອີ ນັ້ນກໍກິນໄດ້ຢູ່. ແມ່ນ. ໄດ້ຢູ່. ຂ້ອຍບໍ່ກິນໝາກຫຸ່ງ. ແມ່ນ. ແລ້ວກໍກ້ວຍເຮົານີ້ກໍກ້ວຍນ້ຳວ້າເຮົານີ້ໄດ້ຢູ່ ກ້ວຍບ້ານເຮົານີ້. ແຕ່ກ້ວຍມືນາງບໍ່ ກ້ວຍໄຂ່ ກ້ວຍຫຍັງ ມັນກໍຢາກຫວານແຮງ ມັນກໍຢາກຜິດຢູ່. ແມ່ນ. ຢາກຜິດ ເພາະວ່າຍັງເວົ້າຢູ່ ຈັກຊິເຮັດແນວໃດກັບເຖົ້າພໍ່ລາວກໍໄດ້. ກໍຢາກໃຫ້ເພິ່ນດີເພິ່ນເຊົາຢູ່ແຫຼະ ແຕ່ວ່າມັນບໍ່ດີ. ແມ່ນ. ມັນບໍ່ດີແຕ່ຖ້າລາວ. ແມ່ນ. ຖ້າວ່າເພິ່ນຄະລຳໄດ້ມັນກໍລົດລົງ. ແມ່ນແຫຼະ. ລຳບໍ່ໄດ້ມັນກໍຂຶ້ນ ຄືເວົ້າແຫຼະ. ແມ່ນ ໂລກເບົາຫວານມັນຍາກພີ່ນ້ອງເນາະ. ແມ່ນ. ນ້ອງກົມກະຢ່າຊິກິນຫວານຫຼາຍເດີ. ແຮງງາຜອມໆຢູ່ຫັ້ນ. ໂດຍ. ກິນຂະໜົມກິນຫວານຫຼາຍ ໂນ່ນນີ້ນັ້ນ ມັນບໍ່ໄດ້ວ່າແຕ່ເດັກນ້ອຍ ຜູ້ເຖົ້າຜູ້ໃຫຍ່ພີ່ນ້ອງເນາະ ຄຸມື້ນີ້ມັນເປັນໄດ້ເບິດ ຍັງວ່າເປັນຕາຢ້ານ. ຫວານນີ້ເພິ່ນບໍ່ຊູເພິ່ນໄດ້ເນາະ. ເກົ້າລ້ານຫວານ. ກັບຮ້ານຄ້າຮ້ານຂາຍມັນກໍໄກແດ່ຢູ່ພີ້ເນາະ. ແມ່ນ. ມັນກໍ ໄກກໍກວ່ານີ້ເດ້ ມັນຢູ່ໃກ້ໆນີ້ເດ້. ຍ່າງຢອກໆໄປນີ້ເນາະ. ແມ່ນ. ແຕ່ວ່າຢາເຈົ້າບໍ່ໄດ້ສູບບໍ່? ບໍ່. ຍັງບໍ່ໄດ້ສູບເນາະ ໄຄຢູ່ກະສູບຢາສູບຫຍັງໄປນຳແຮງກະຕິກພີ່ນ້ອງເອີຍ. ແມ່ນ. ຄືເວົ້າແຫຼະ ຖ້າວ່າໃຫ້ບ່າວຕ້າຊື້ຢາມານະຍອມເນາະ ເພາະວ່າ ເຈົ້າ ເຈົ້າ ມັນຈັກຊິຊື້ຢາຫຍັງຫັ້ນນະ. ຢ້ານວ່າພໍລູກມັນ ບໍ່ ເຊົາຍ້ອນຢາ ບໍ່ ລາວກໍບໍ່ໄດ້ກິນຫຍັງ ກິນກາເຟຄືເຈົ້າວ່າແຫຼະ ກິນກາເຟຜັກອີຫຸ່ມບໍ່ ໂນ່ນນີ້ນັ້ນບໍ່ ແຕ່ວ່າມັນບັດແພງເນາະ. ລາວກໍສູບບໍ່ໄຫວນຳ ມັນໂຕມັນແພງແຫຼະ. ແມ່ນ ແອບໜຶ່ງ ຈະເວົ້າແອບໃຫຍ່ນັ້ນ 800,000 ຄືເຈົ້າວ່າອີ່ຫຼີແລ້ວ. ແມ່ນ ຫາເງິນໃຊ້ເນາະ ເວົ້າພື້ນ. ແມ່ນ. ຄົນເຮົາ ແຕ່ວ່າມີວຽກມີງານເຮັດນະ ມັນກໍແມ່ນເນາະ. ແມ່ນ. ວຽກມີງານເຮັດມັນກໍແມ່ນພີ່ນ້ອງ ກໍແມ່ນຢູ່ ເພິ່ນວ່າ ໂອ້ຍເນາະ ມັນກໍຂຶ້ນຢູ່ກັບເຮົານີ້ແຫຼະ ວ່າຊັ້ນນະ. ແມ່ນ. ແຕ່ວ່າຜູ້ເປັນຫາກໍບໍ່ເປັນຫາໄດ້ພີ່ນ້ອງເນາະ ກໍມັນກໍບໍ່ເບິດທຸກຄົນຫັ້ນນະ. ເຫັນຫຼາຍຄົນຢູ່ ໂອ້ຍເນາະ ເປັນຫຍັງຄືວ່າອ້າງແຕ່ເງິນຊີ້ນະ ມັນຫຍັງກໍບໍ່ມີເງິນ ບໍ່ມີແລ້ວບໍ່ຫາ ວ່າຊັ້ນ. ກໍມັນກໍຂຶ້ນກັບເຮົາເອງນີ້ແຫຼະ. ແມ່ນ ກໍຖືກຄວາມເພິ່ນຢູ່. ແຕ່ວ່າ ຄືແບບຊຸມພໍ່ນີ້ຫາ ຈັກຊິຫາໄປຫຍັງ ມັນແບບໄກບ້ານນອກແນວນີ້. ເພາະວ່າ ກະຖ້າຊິໄປຟັງຜູ້ເພິ່ນມີວ່າ ເພິ່ນກໍວ່ານີ້ແຫຼະ ມີແຕ່ເອົາຄຳວ່າຈັກຊິຫາຫຍັງ ແລ້ວກໍ ແມ່ນ ແລ້ວກໍເປັນໄປບໍ່ໄດ້ດອກ ເພິ່ນວ່າ ແມ່ນ ມາຕັດສິນອັນນີ້ນະ. ແມ່ນ. ກໍບໍ່ຈັກຄວາມຊິແນະນຳ. ມັນແບບໄປອັນຕົວໝອກຕົວເມືອງວ່າຊັ້ນ ຄັນວ່ານະ ມີແຕ່ແນວດຽວ ໄມ້ວິກ. ຫາເງິນຍາມດຽວ. ໄປຕັດອ້ອຍ ຫາເງິນຍາມດຽວ. ຫາເງິນຍາມດຽວເນາະ. ແມ່ນ. ແຕ່ຊິເວົ້າອັນນັ້ນນີ້ ເວົ້າເລື່ອງລົງທຶນນີ້ໄດ້ເນາະ. ແມ່ນ. ມັນບໍ່ຄືໄດ້ແຖວອັນສາຍທາງ ເຂົາບໍ່ໄດ້ເງິນຕະຫຼອດແນ່ ເຮົາບັນຫາຍາມຟ້າຍາມຝົນ ແລ້ວໄຮ່ແລ້ວນາ ບໍ່ໄດ້ຮັບ ບໍ່ບອກເປັກໆ. ເອີຍເນາະ ເອົາ ຈັ່ງໃດກໍສູ້ໆ ນ້ອງກົມເນາະ ດົກກ້າ ດຳນາ ຮັບຈ້າງປີນີ້ ດົກໄວໆເດີ. ດົກໄວໆ ເອົາ ໄປ ຊັ້ນດຽວໄປເອົາຂະໜົມນຳບ່າວ ບ່າວໄວ້ຖືມາຢູ່ລົດເບິ່ງ ດຽວເອົາເງິນໃຫ້ພໍ່ເພິ່ນກໍພໍໄດ້ຊື້ກິນເນາະ. ເງິນເດືອນຢູທູບກໍຖ້າຈົນເມື່ອຍພີ່ນ້ອງເອີຍ. ຈັກຍາມໃດແຫຼະ ໂອ້ຍເນາະ ໂພດໂພ. ອ່ະ ເນາະພໍ່ເນາະ. ພໍໄດ້ເລັກນ້ອຍພີ່ນ້ອງເອີຍ. ໂດຍ ໂດຍ. ໄປ ນ້ອງກົບເນາະ. ໂອ້ໂຫ ເອົາແລ້ວເອີຍ ເອົາຢູ່ ເອົາຢູ່. ໂອ້ຍ ງົວບໍ່ຊົນບໍ່ນ້ອງກົມນີ້ ມັນໄດ້ກາຍໄປກາຍມາ ວ່າແຕ່ມັນບໍ່ຊົນເດ້ນີ້. ໝາກມ່ວງກະຊໍບໍ່ນີ້? ຮະ? ອີ ຕົ້ນໃດ ໝາກມ່ວງກະຊໍ? ບໍ່ໄດ້ ອັນນີ້ມັນຢາກວ່າໃຫຍ່ກໍຄືບໍ່ແມ່ນໃຫຍ່ ມັນຄືປ້ອມໆແບບໜຶ່ງ ວ່າມ່ວງໄຂ່ກໍບໍ່ແມ່ນ ລູກຊ້ອນນະເບິ່ງ. ເອົາມາໂລດ ພໍໄດ້ນວດຈັກບາດ. ຫິວເຂົ້າແລ້ວ ຄຶດໄປໃສຫຍັງກໍແຊບເລີຍພີ່ນ້ອງເນາະ ຄຶດໄປຫຍັງກໍແຊບ ຫິວເຂົ້າລະ. ບ່າວຫວຽດເອົາຫຍັງໃຫ້? ເອົານົມ. ວ້າຍ ເອົາຂະໜົມຊະອ້າຍເນາະ ເພື່ອຊິເຂົ້າມາຮອດຫຼີກຕົ້ນດູ່ເພິ່ນນີ້ບໍ່ແມ່ນງ່າຍພີ່ນ້ອງເອີຍ. ພຸ້ນລະ ຈັ່ງຈະໂຄ້ງເຂົ້າພຸ້ນກໍເຂົ້າໄດ້ຄືກັນພີ່ນ້ອງເນາະ ໂຄ້ງໄດ້ຢູ່ ແຕ່ວ່າມັນໂຄ້ງໃນບ້ານ. ເອົາ ປັນກັນກິນເດີ. ໂດຍ ໂດຍ ໂດຍ. ອ່ະ ບ່າວເມືອປະກ່ອນເດີ. ໂດຍ ໂດຍ ໂອເຄເນາະພີ່ນ້ອງ. ໄປ ຊະພີ່ນ້ອງເອີຍເນາະ ຈັ່ງໃດກໍຄືຊິໄດ້ຂໍຕົວກັບກ່ອນບາດນີ້. ຂອບມຸກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ ວ່າບໍ່ໄດ້ມາແຕ່ດົນລະ ທາງບ້ານທາງເຮືອນນ້ອງກົມລາວພີ່ນ້ອງເອີຍ. ມາມື້ນີ້ກໍດີມຸກດີໃຈນຳ ໄດ້ນ້ຳສ້າງໃໝ່ພີ່ນ້ອງ ໄດ້ຜາໃໝ່. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.